ສະບາຍດີບັນດາເພື່ອນໆ, ພົບກັບທີມງານພວກເຮົາ softfree.com ກ່ຽວກັບການສ້າງເວັບໄຊດ້ວຍລະບົບ Open Source. ຢູ່ໃນຊຸດວິດີໂອນີ້ ເຮົາຈະນຳສະເໜີກ່ຽວກັບການຕິດຕັ້ງ ແລະ ການໃຊ້ງານ JCE File Browser ຕົວຊ່ວຍໃນການຈັດການບັນດາຮູບພາບ ຫຼືວ່າເມເດຍເນາະ. ເລີ່ມໄປທຳການຕິດຕັ້ງພ້ອມໆກັນ. ເຂົ້າໄປທີ່ Extension ແລະ ເລືອກ Extension Manager. ຈາກນັ້ນແມ່ນໃຫ້ເຂົ້າໄປ Source File ເພື່ອໄປທຳການເລືອກເອົາໄຟລ໌ທີ່ຈະມາຕິດຕັ້ງ. ໃນກໍລະນີນີ້ເຮົາໄດ້ດາວໂຫຼດມາໄວ້ຢູ່ໃນເຄື່ອງຂອງເຮົາເນາະ, ກໍຄືເຂົ້າມາເລືອກເອົາ ຈະເປັນ Component JCE 2.4.5 ເນາະ. ບັນດາເພື່ອນໆສາມາດໄປດາວໂຫຼດໄດ້ຢູ່ໃນ Google ເນາະ ຫຼືວ່າເຂົ້າໄປເວັບຂອງ jce.com ເລີຍ. Upload and install. ໂອເຄ ລໍຖ້າຈົນກວ່າລະບົບຈະທຳການຕິດຕັ້ງໃຫ້ສຳເລັດເນາະ. ເພາະວ່າສຳລັບ Component ດັ່ງກ່າວນີ້ຈະມີຄຸນປະໂຫຍດໃນຫຼາຍດ້ານ. ໂອເຄ ສຳເລັດການຕິດຕັ້ງເນາະ. ໃນເມື່ອສຳເລັດການຕິດຕັ້ງແລ້ວ ເຂົ້າໄປທີ່ Site ແລະ Configuration ເພື່ອທຳການເປີດໃຊ້ງານໃຫ້ກັບລະບົບ. ເຮົາຈະສັງເກດເຫັນຢູ່ໃນຫ້ອງຂອງ Default Editor ເນາະ ກໍຄືຕົວກຳນົດກ່ຽວກັບການຂຽນບົດຄວາມ. ໄປເລືອກເອົາ JCE File Browser ເນາະ, ຈາກນັ້ນແມ່ນ Save and Close ອອກໄປ. ຖືວ່າການຕິດຕັ້ງ ແລະ ເປີດໃຊ້ງານສຳເລັດ ແລະ ສັງເກດເຫັນ JCE File Browser ປາກົດຂຶ້ນມາຢູ່ໃນໜ້າຂອງ Control Panel ເວັບໄຊຂອງເຮົາເນາະ. ແຕ່ເມື່ອເຮົາລອງເຂົ້າໄປເບິ່ງຢູ່ໃນການຂຽນບົດຄວາມ ເຮົາຈະໄດ້ເຄື່ອງມືໃນການບໍລິຫານຈັດການ ຫຼືວ່າການຂຽນບົດຄວາມປາກົດຂຶ້ນມາເນາະ, ມີຕົວເລືອກ ມີ Option ໃຫ້ບັນດາທ່ານສາມາດເລືອກໃຊ້ງານກັນຢ່າງຫຼວງຫຼາຍ ແບບດຽວກັບ ຄ້າຍໆຄືກັບ Microsoft Word ເນາະ. ຈະມີຕົວຈັດການກ່ຽວກັບບັນດາຂໍ້ຄວາມ ໂດຍສະເພາະແມ່ນຕົວເຂັ້ມ ຕົວແຍງ ຫຼືວ່າສີ ຟອນຕ່າງໆເນາະ, ພ້ອມທັງມີໃຫ້ເລືອກລິງ external URL ຕ່າງໆເນາະ, ກໍຄື insert ຮູບພາບເນາະ ແລະ ບັນດາເຄື່ອງມືອື່ນໆ. ນີ້ເປັນການຕິດຕັ້ງ ແລະ ການເປີດໃຊ້ງານກ່ຽວກັບ Component ຂອງ JCE File Browser ເນາະ, ເພື່ອນໆສາມາດໄປຊອກຫາ ແລະ ໄປດາວໂຫຼດເອົາມາຕິດຕັ້ງໄດ້ເນາະ, ເປັນເວີຊັນຟຣີ.